ສະບາຍດີພໍ່ ສະບາຍດີ. ຢູ່ດີມີແຮງ ຢູ່ດີມີແຮງ. ໂອເຄ ພີ່ນ້ອງເອີຍ ສະບາຍດີພໍ່ ມາຍາວ ມາຍາວ ເອົາໃໝ່ ເອົາໃໝ່ ຢາກໃຫ້ເຫັນ ເຫັນກໍເຫັນຄື ໄດ້ບັດນີ້ ສະບາຍດີເດີ ສະບາຍດີ. ໂທ້ ສະບາຍດີ ສະບາຍດີ. ກໍບໍ່ມີບັນຫາ ເພິ່ນວ່າຊິໃຊ້ 2000 ເພິ່ນວ່າໃຊ້ 2000 ແລ້ວແຕ່ສັດທານະ. ໂດຍ ໂດຍ ມີແຕ່ໃຫ້ເຈົ້າໄປເຮັດ ເພິ່ນເອົາຈານມາ 2000 ບາດ ພີ່ນ້ອງເອີຍ ກໍໃຫ້ລາວເຮັດ ແລ້ວກໍຊິຖາມ ບ້ານນີ້ບໍ່? ບ້ານກົງຕູນ ບໍ່ ອັນຫຼັກຖານ ວານນີ້ບໍ່? ວານດີຫຼັງ ດີເຈັບແອວເຈັບຫຼັງຫັ້ນແຫຼະ ໄຂຫຼັງອ່ອນເພຍຫັ້ນແຫຼະ. ຕົ້ມບໍ່? ຕົ້ມ ຕົ້ມກັບຄະລຳນະ ຄະລຳ ຄະລຳກິນອີກບໍ່? ຄະລຳຈຳພວກປາແດກ ຈຳພວກຂອງດອງຫັ້ນແຫຼະ ເຫຼົ້າເບຍຫັ້ນແຫຼະ ກິນບໍ່ໄດ້ນະ. ໂອ້ ຈຳພວກ ຫວານດີໄຂ້ດັງອັກເສບ. ຄະລຳຫຍັງແດ່ ບອກເພິ່ນຢູ່ວ່າເພິ່ນເພື່ອນັ້ນ ຄະລຳ ໂດຍ ກິນປາແດກ ແລະຂອງດອງ ຂອງໝາກດອງເນາະ ເຫຼົ້າເບຍ ເຫຼົ້າເບຍ ກຸ້ງຫອຍປາຊິວ ແນວແບບວ່າປາໝື່ນນະ ກິນບໍ່ໄດ້ ກິນໄດ້ແຕ່ປາເກັດ ປາໝື່ນ ປາບໍ່ມີເກັດ ປາໄຫຼ ແມ່ນ ອຽນນີ້ບໍ່ໄດ້ ປາດຸກເປັນ ປາກົດ ປາຫຍັງນີ້ນະ ກິນບໍ່ໄດ້ ປອດໄພ ຝາກໃຫ້ຫຼານແດ່ ໂອ້ ເນາະ ປີໃໝ່ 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 ໄວ້ໃຫ້ຫຼານຊື້ເຂົ້າຕົ້ມຂະໜົມກິນ ບໍ່ມີຫຍັງມາຝາກ. ໂອ້ຍ ບໍ່ມີກໍບໍ່ເປັນຫຍັງ ຂອບໃຈຫຼາຍໆ ບໍ່ເປັນຫຍັງ ຄືວ່າຊ່ຳເຮືອນຕົວເອງໂລດນະ ຊິໄດ້ມາກໍມາແວ່ມາຢາມ ດອກມາສອງບາດ ແມ່ນບໍ່ ຕາມຕະຫຼາດ ເພິ່ນໄດ້ຫຼາຍເພິ່ນກໍລົງ ເພິ່ນບໍ່ໄດ້ເພິ່ນກໍຂຶ້ນ. ຟັງໄດ້ປະ? ຢ່າ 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 ເມົາແລ້ວວ່າ ເບິ່ງກ່ອນເດີ ປ້ຳນ້ຳມັນຫ້າງນີ້ນະ ຂ້ອຍຈື່ນີ້ເດ້ ນີ້ ໂອ້ ທາສີ ບໍ່ແມ່ນພຸ້ນ ພຸ້ນບໍ່? ໂອເຄ ເຂົ້າໄດ້ຢູ່ບໍ່ລະ? ເຂົ້າໄດ້. ຮະ? ເຂົ້າໄດ້. ວ່າເຈົ້າເຂົ້າບໍ່ໄດ້ ຂູດຈືດຢູ່ເດ້ ເປັນຮອຍແຕ່ເປັນຊ້ຳອີກເດ້ນີ້. ໂອ້ ເປັນທັງຮອຍເປັນທັງຊ້ຳ. ຂອງເຮົາລາວຕຽມໄວ້ໃຫ້ຢູ່. ໃສ? ກໍໄປ ເອົາ ຂ້ອຍຈະໃຫ້ໝັ້ນໃຈ. ດີ ໄປ ໄປ. ເອີ ຮະ ບລັອກກໍຊິເຂົ້າໃນພຸ້ນນະ. ໝາກອັນນີ້ຂ້ອຍເຫັນ ໃສ ໄປໃສ ຍັງບໍ່ທັນໄດ້ສະບາຍດີ ສະບາຍຫຍັງກັນເລີຍ ເບິດເດ້ງໆໄປເລີຍ. ສະບາຍດີພີ່ນ້ອງ ສະບາຍດີເນາະ ສະບາຍດີບ່າວໂກ ພີ່ນ້ອງເອີຍ. ຕອນນີ້ບ່າວລີມາເຮືອນພໍ່ນ້ອງເມກເນາະ ກ່ອນຊິກັບບ້ານ ມື້ນີ້ຊິໄດ້ເດີນທາງກັບບ້ານແລ້ວພີ່ນ້ອງເອີຍເນາະ. ພໍດີມີທາງອັນນ່າ ພໍ່ຄົນໜຶ່ງເພິ່ນຫາບ່າວລີວ່າຊັ້ນຊະ ເພິ່ນຝາກເງິນມາໃຫ້ບ່າວລີຫັ້ນ ບູຊາຮາກໄມ້ນຳພໍ່ນ້ອງເມກເມືອໃຫ້ແດ່ວ່າຊັ້ນ. ເພິ່ນຢູ່ທາງພາກເໜືອຂອງປະເທດໄທພຸ້ນເນາະ. ຈັກຊິແມ່ນຮາກໄມ້ດີຫຍັງ ເພາະວ່າມື້ນັ້ນເພິ່ນຕໍ່ສາຍມາ ແລ້ວບ່າວລີໃຫ້ຄຸຍກັບພໍ່ນ້ອງເມກເອງເລີຍ ມື້ເຈີກັນຢູ່ຮ້ານອາຫານ ມື້ແມ່ເພິ່ນໄປລ້ຽງ ມື້ນັ້ນເຈີກັນກັບພໍ່ນ້ອງເມກເພິ່ນພໍດີ ໃຫ້ເພິ່ນຄຸຍກັນ ແລ້ວບ່າວລີຊິມາຮັບເອົາເມືອ ແລ້ວກໍຊິໄປສົ່ງຕໍ່ໃຫ້ເພິ່ນເນາະ. ພີ່ນ້ອງເອີຍ ໄປ ດຽວຈັ່ງເຂົ້າໄປນັດລາວໄວ້ແລ້ວແຫຼະ ຄືຊິຢູ່ເຮືອນຢູ່ເນາະ. ໂດຍໆ ໄປ ເບຣກກ່ອນ ວ່າຍາແປັບໜຶ່ງ. ນີ້ກໍເປັນເທື່ອທີສອງເນາະ ທີ່ເຮົາມາ ພີ່ນ້ອງເອີຍ. ເທື່ອທີສອງແລ້ວຂ້ອຍ ແມ່ນລະວ່າຍາວ? ແມ່ນ ເທື່ອທີສອງ ມາເທື່ອແລກເດ້ນີ້. ເທື່ອແລກບໍ່? ເທື່ອແລກ ແຕ່ວ່າເຫັນຢູ່ໃນ ສະບາຍດີພໍ່ ສະບາຍດີ. ຮະ ຢູ່ດີມີແຮງ ຢູ່ດີມີແຮງ. ໂອເຄ ພີ່ນ້ອງເອີຍ ສະບາຍດີພໍ່ ມາຍາວ ມາຍາວ ເອົາໃໝ່ ເອົາໃໝ່ ຢາກໃຫ້ເຫັນ ເຫັນກໍເຫັນຄື ໂອ້ ທ່ານ ແມ່ ສະບາຍດີ ສະບາຍດີ ໂດຍ ສະບາຍດີເຈົ້າ ສະບາຍດີ. ເຈີກັນເທື່ອໜຶ່ງແລ້ວຢູ່ຮ້ານອາຫານມື້ນະ ພີ່ນ້ອງເອີຍເນາະ. ອັນນີ້ຕິດຕາກະໂລໃໝ່ບໍ່ນີ້? ກັບທາສີໃໝ່ ແມ່ນບໍ່ ຫຼືສີເກົ່າ? ແມ່ນໆ ທາສີໃໝ່ ບໍ່ຢາກຈື່ປານໃດພີ່ນ້ອງເອີຍ. ໃໝ່ ສີຄອນບູລີ. ຕົວເທິງກໍຍັງບໍ່ໄດ້ທາບໍ່ ຫຼືວ່າ? ທາຕົວເທິງ ເພິ່ນຈ້າງທາງໄວ້ປີນີ້ເນາະ. ທາມັນກໍຊິດອກໆແລ້ວເບິ່ງຊົງເນາະ ໄມ້ຄືວ່າຢາກ ຂັດໃໝ່ເດ້. ເອົາໄມ້ມັນອອກ ໄມ້ມັນອອກແລ້ວມັນລົງ. ຕ້ອງໄດ້ຂັດໃໝ່. ເອີ ເອີ ຊິໄດ້ທາໃໝ່ ຄືມີຊິຂັດ. ເອີ ໂອ້ ທາງໃນນີ້ກໍຮຽບຮ້ອຍໝົດແລ້ວອັນນີ້. ໂອ້ ຕອນນັ້ນນະເຮົາມາລາວກຳລັງຕິດເດ້ເນາະ. ແມ່ນບໍ່? ບໍ່ຢາກຈື່ ກຳລັງບໍ່ຕອນນັ້ນ? ບໍ່ຢາກຈື່ປານໃດ. ເອີ ກຳລັງຕິດ. ອ້າວ ງາມໆໆ ພີ່ນ້ອງເອີຍເນາະ ເຂົ້າທ່າ. ເອີ ເຂົ້າທ່າແລ້ວນີ້ ເຮືອນຊານລາວນີ້ເຢັນໆ ມັກແຕ່ມັນເຢັນນີ້ແຫຼະ. ມັນມີພັດລົມເນາະ. ຈັກຊິມີເຮັດຫຍັງ. ທາງນີ້ຕ້ອງໃຊ້ພັດລົມ ເຢັນຢູ່ແລ້ວ. ເອີ ເວັນບໍ່ເຢັນ. ແຕ່ວ່າຄັນຄົນມັກອາກາດ ມັນກໍຕ້ອງຫາຍໃຈ ຢາກຫາຍໃຈຝືດໜ້ອຍໜຶ່ງເນາະ. ກໍຊິໄດ້ຢູ່. ຍຸງເດ້. ເອີ ອາກາດເຢັນ ເດືອນນີ້ປາກຊ່ອງ ດີ ມາຍາມໃດກໍເຢັນນຳນະ. ເຮົາມາຕອນນັ້ນຈັກ ຈັກໂມງຢູ່? ບໍ່ແມ່ນ ຈັກເດືອນຫຍັງຫັ້ນນະ? ເດືອນຫຍັງພໍ່? ຍາມ ບາງເດືອນຫຼັງນີ້ ຍາມຝົນເນາະ. 2 ເດືອນ 2 ເດືອນນີ້ ຍາມຝົນເນາະ ເຮົາມາເນາະ. ໃຫ້ມາຍ່າງມານັ່ງນີ້ກໍໄດ້ ເຮົານັ່ງ ເອົາໄດ້ ໄດ້ ໄດ້ ນັ່ງສາດ ເລື່ອງມັນສາດມັນຢູ່ເດ້ ປະມານເດືອນ 2 ເດືອນ 3 ນີ້ແຫຼະ. ເຮົາຮູ້ສຶກວ່າເດືອນຍາມຝົນບໍ່? ເດືອນ 4 ນະ. ຊ່ວງໃດ ມາຊ່ວງ ກໍຊຸມມາກັບເຈົ້າແລ້ວກໍໄປດັກຈຶ່ງ ຊ່ວງມີໝາກກາເຟ. ເອີ ຊ່ວງເດືອນ 7 ປີກາຍພຸ້ນ. ຍາມຝົນເດ້. ຊ່ວງໝາກກາເຟມີໜໍ່ໄມ້. ຊ່ວງປີກາຍພຸ້ນ ປີກາຍ ປີກາຍ ເດືອນ 7. ຍາມຝົນ ຍາມຝົນວ່າຕອນນັ້ນຮະ. ມາປີນັ້ນແມ່ນບໍ່ ຊ່ວງຝົນບໍ່? ແມ່ນລະບົບທາງເນາະ. ຝົນແຫຼະ. ຍາມຝົນ ຍາມຝົນ. ມີຝົນຕົກໃໝ່ກໍແບບນີ້ນີ້ນະ. ຍັງ ຊ່ວງເດືອນ 6 ເດືອນ 7 ນະ. ມີໝາກກາເຟ. ຕອນນີ້ເກັບກາເຟທີ່ມັນເດືອນ 12 ຢູ່ ຝົນແນ່. ບໍ່ມີສັນຍານເນາະບ້ານນີ້. ອັນບ່າວບຸນແລ່ນປົບທາງນີ້ກໍຖືກນີ້. ລູກເຂົາມານັ່ງສາດ. ໄດ້ບໍ່? ໄດ້ ໄດ້ ໄດ້. ເອີ ບໍ່ໄດ້ຄືກັນ. ຜູກແຂນເຮືອນຫຼານ ເພິ່ນຈັດງານຜູກແຂນປີໃໝ່ ໃສ່ບາດພ້ອມ ຜູກແຂນລູກຊາຍ. ເອີ ເອີ ຂຶ້ນເຮືອນໃໝ່. ຜູກແຂນລູກ ຈັດງານປີໃໝ່ແຫຼະ. ໂອ້ ຈັດງານປີໃໝ່. ເອີ ບໍ່ແມ່ນຂຶ້ນເຮືອນ. ລູກຊາຍເພິ່ນ. ໂດຍ ໂດຍ ໂດຍ. ມື້ໃດບໍ່ຕຽງຊິ ເມືອມື້ນີ້ແຫຼະ. ເມືອນຳກັນບໍ່? ແມ່ນ ບໍ່ຕຽງເມືອ ຄືວ່າເມືອມື້ອື່ນນັ້ນນະ ແຕ່ເຮົານະຊິອອກເມືອມື້ນີ້ກ່ອນ ເພາະວ່າເພິ່ນຫາກໍມາເດ້. ເອີ ເພິ່ນຫາກໍມາ ມານຳຫຼັງ ແຕ່ເຮົາມາກ່ອນຈັກມື້ກໍຫຼາຍມື້ແລ້ວເນາະ ສາມສີ່ມື້. ເອີ ເຮົາມື້ນີ້ບໍ່? ບໍ່ ເຮົາມາກ່ອນບ່າວຕຽງນະ. ມາກ່ອນສາມມື້. ເຮົາມາວັນທີ 5 ແຕ່ລາວມາວັນທີຫຍັງ 7 ທີ 8 ແລ້ວບໍ່ລາວມາ? ແຕ່ເຮົາມານີ້ ວັນ 6 ມື້ນີ້ບໍ່? 7 ມື້ນີ້ ວັນທີ 5. ຫຼາຍມື້ນີ້ ຮອດອາທິດແລ້ວ ຫ້າ ຫົກ ເຈັດ ແປດ ເກົ້າ 10 11 12 ເຈັດມື້ ແປດມື້ນະ ແປດຄືນແຫຼະ ແປດຄືນນີ້ ນອນເຈັດຄືນ ກໍນອນຢູ່ທ່າແຕງ ນອນຢູ່ທ່າແຕງນີ້ຫົກຄືນ ນອນຢູ່ຕາໂອ້ຍຄືນໜຶ່ງ. ເຈົ້າຂອງເບິດເປັນລ້ານ. ແນວນັ້ນແຫຼະ. ໄປກະລຶມບໍ່ ຂຶ້ນທາງນີ້ບໍ່ ພູນີ້ຢູ່ບໍ່ ເກົາຫຼັກຢູ່ບໍ່ ພູຫ້າຫຼັກບໍ່ ເອີ້ນພູເກົາຫຼັກ. ບໍ່ ໄປທາງ ທາງໃດ? ຕາໂອ້ຍ. ທາງຕາໂອ້ຍນີ້ໄດ້ບໍ່ ໂຮງງານປູນຂຶ້ນທາງນີ້ໄດ້ບໍ່? ໂດຍ ໂດຍ ແມ່ນແຫຼະ. ທາງຕຸ່ມລານ. ໂຮງງານປູນບໍ່? ເຮົາ ແມ່ນໆ ເຮົາຜ່ານມານະ ທາງນັ້ນ ອັນຍາມລັດຫັ້ນໃດ. ບໍ່ແມ່ນບ່ອນຫັ້ນ. ໂອ້ ໂອ້ ໃຫຍ່ໆສຸດ. ໂອ້ ອັນໂຮງງານປູນເຮົາເວົ້າຄືອັນ ເອີ ຄືຢູ່ຍີ່ປຸ່ນ. ແມ່ນໆ ຊີມັງ ປູນຊີມັງ. ໃຫຍ່ອີ່ຫຼີຢູ່ຫັ້ນເນາະ ຄືຊິໃຫຍ່ກວ່າໝູ່ເບິດໃນທີບນີ້. ເອີ ເອີ ແມ່ລາວໄປຕຽມເຂົ້າໄດ້ເບິ່ງຊົງ. ເອີ ກະຢາ ກະກິນ ກະກິນ. ໂອ້ຍ ກິນນຳລາວເປັນ ໂອ້ຍ ໂມງນີ້ປະມານບ່າຍເນາະ. ຕຽງວ່າໄດ້ມາ 4 ໂມງ ແລ້ວກໍເມືອ 4 ໂມງ ກິນເຂົ້າໃນຫ້ອງແລ້ວກໍຫຼັບເມືອຄືນເລີຍ. ຊິມາຊິໄປວຽກຕໍ່ຢູ່. ມາ ເຮົາຍັງຊິເຂົ້າໄປຖ່າຍຄລິບຕໍ່ຢູ່ ມາແວະນີ້ກ່ອນວ່າ ແລ້ວກໍຊິໄດ້ໄປພຸ້ນ. ກໍມີແຕ່ຄືເພິ່ນຄຸຍກັບພໍ່ມື້ນັ້ນແຫຼ້ວ ເພິ່ນຄຸຍກັບເຈົ້າມື້ນັ້ນແຫຼະ ເພິ່ນວ່າແນວໃດຊັ້ນນະ? ຕຽມໄວ້ແລ້ວບໍ່? ແມ່ນ. ເພິ່ນ ດີຂະຫຼັງບໍ່ຊັ້ນເນາະ. ຈັກໄດ້ ເຮົາບໍ່ໄດ້ຟັງນຳໃດ. ດີຂະຫຼັງອ່ອນເພຍ ໂຊມຊັ້ນນະ. ເບິ່ງ ຂໍອະນຸຍາດເດີ ຊິເອົາໄມ້ໜີບມາກ່ອນ ເພາະວ່າອັນ ມື້ນັ້ນນະ ເບົາລີໃຫ້ລາວຄຸຍເອງເລີຍວ່າລາວເປັນຫຍັງ ເພິ່ນເວົ້າເພິ່ນເປັນຫຍັງມື້ນັ້ນ? ໄຂ້ຫຼັງ. ເປັນໝາກໄຂ່ຫຼັງ. ແມ່ນ. ໄດ້ຫວ່ານບີໄຂ່ຫຼັງ ເພິ່ນວ່າຊັ້ນ. ຫາກະຊິຮູ້ເດ້ນີ້ພີ່ນ້ອງ ວ່າພໍ່ນ້ອງເມກກໍເປັນໝໍຮາກໄມ້ຄືກັນ. ມີຈັກຮາກໄມ້ນຳພໍ່ນຳເຈົ້າ? ກະມີປົວນິ້ວກະມີ ປົວຕັບກະມີ. ກໍຍ້ອນເຈົ້າຂອງເປັນພະຍາດນັ້ນແຫຼະ ໄປໃສກະເຂົາອອກມາ ຄົ້ນມາ ມາປູກໄວ້ຊັ້ນນະ. ໂອ້ ມີເຈົ້າປູກໄວ້ເລີຍບໍ່? ແມ່ນ ເປັນຫວ່ານໄວ້ເລີຍ ແລ້ວຕົ້ມກິນຄືກັນແຫຼະ ຮູ້ສຶກມັນຊິຕ່າງໆ ກໍກິນໄປນຳຄືກັນ ເມື່ອຍອ່ອນເພຍ. ໂດຍ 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 ມາແລ້ວໄດ໋ ບັດນີ້ ສະບາຍດີເດີ ສະບາຍດີ. ໂອ້ຍ ໂທ້ ສະບາຍດີ ສະບາຍດີ. ສະບາຍດີ. ໄປມາ ຜ່ານໄປຜ່ານມາກໍມາແວ່. ໂດຍ ໂດຍ ໂດຍ. ຈື່ເນາະ ຈື່ແຫຼະ ຈື່ແຫຼະ ນີ້ເດ້ຜູ້ນີ້ກໍ ໄກຈື່ກະ ເລີຍກີ້ນີ້ ແຕ່ວ່າຈື່ປ້ຳນ້ຳມັນຫ້າງນີ້ ຈື່ປ້ຳນ້ຳມັນຫ້າງນີ້ ເລີຍໄປໜ້ອຍໜຶ່ງກີ້ນີ້. ບ້ານເຮົາກໍມີພູໜ່ວຍດຽວນີ້ແຫຼະ ເຂົາມາຂອງຕູນກໍແມ່ນລຽວເບິ່ງພູ. ຈື່ບໍ່ຈື່ໄປແລ້ວ. ສະບາຍດີເດີຮະ ຈົນໃຫຍ່ເຕີບເລີຍເນາະ ບັດນີ້ເນາະ. ມາບັດນີ້ຈົນໃຫຍ່. ມາແຕ່ກີ້ຍັງນ້ອຍໆຢູ່. ລ້າງມື ກິນເຂົ້າກິນນ້ຳ. ໂອ້ຍ ຈັກໜ້ອຍຈັກອັນນັ້ນ. ມາ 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 ມາກິນ ໄປກັນເລີຍ. ເອົາມາກິນ ກິນກ່ອນ ມາກິນນຳກັນນີ້ແຫຼະ. ເອົາ ບ່າວໂກ ເຈົ້າເປີດກ້ອງບໍ່? ສະບາຍດີເດີ ທາງຊ່ອງບ່າວໂກ ສະບາຍດີ ສະບາຍດີ. ບໍ່ແມ່ນລຸງຕຽງນະ ລຸງຕຽງມື້ອື່ນບໍ່ ລຸງຕຽງ ລຸງລີນີ້ ລຸງລີ ລຸງລີ. ລຸງຍາວ ໃຫຍ່ກວ່າໝູ່. ລຸງລີ ລຸງລີອ້ວນອັນນີ້. ເພິ່ນຢ້ານເດ້. ມາແຕ່ກີ້ຍັງນ້ອຍໆຢູ່ເນາະ ໃຫຍ່ເຕີບແລ້ວບາດນີ້. 2 ປີກັບ 2 ເດືອນ. ອັນນີ້ເອື້ອຍບໍ່ ນ້ອງລືມເລີຍ. ໄດ້ນີ້ບໍ່ ເອື້ອຍ ເອື້ອຍແລ້ວວ່າ. ເອື້ອຍ. ຊື່ຫຍັງເຈົ້ານະລູກ? ເຈົ້າຊື່ຫຍັງລູກ? ເພິ່ນຊື່ ເວົ້າໄດ້ແລ້ວບໍ່? ເລີ່ມເວົ້າໄດ້ແລ້ວບໍ່? ໄດ້ແລ້ວ ໄດ້ເບິດ. ບໍ່ຫາຊື່ບໍ່ເຄີຍ ຄັນຄືອັນນັ້ນ ລຸງຕຽງ ໂອ້ຍ ເພິ່ນລຶ້ງເລີຍເດ້ ເພິ່ນລຶ້ງເດ້. ຈັກເລີຍ. ເອົາມາ ມາ ບ່າວໂກມາ. ຫຍັບເຂົ້າ ກິນເຂົ້າເດ້ ກິນນຳ ກິນມາແຕ່ເຮືອນບ່າວນົງກີ້ນີ້ ພີ່ນ້ອງເອີຍ. ແຕ່ນີ້ກໍນີ້ນ້ຳໃຈທັງ ກິນເຂົ້າທັງນີ້ມາເລີຍ ພໍ່ກັບແມ່ລາວມາຕອດເນາະ. ກິນເຂົ້າກັບຈ່າອອບ ພາສາລາວເວັນ ຈ່າອອບ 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 ອອບ ຈ່າອອບ ແມ່ນ ພາສາລາວເວັນ ຈ່າອອບ. ລຸ ເຂົາເອີ້ນ ຈ່າລຸ ຫຼາຍຈ່າ ແຕ່ວ່າຕ້ອງນຳໜ້າດ້ວຍຈ່າ. ຫຼາຍ ຈ່າ. ບໍ່ໄດ້ເຜົ່າທີ່ເຮົາໄປແວ່ມື້ນ້ອງນະ ບໍ່ໄດ້ຂຶ້ນວ່າຈ່າໄດ້ຂຶ້ນຕົ້ນ ຈັກຂຶ້ນອີ່ຫຍັງຄືບໍ່ຮູ້. ຈ່າກໍໄດ້ ຈ່ອງກໍໄດ້ ບໍ່ ຈ່ອງອອບກໍໄດ້. ຈ່າໂປຍ ຈ່ານີ້ອັນໃດ ສ່ວນຫຼາຍກິນເຂົ້ານີ້ເພິ່ນຕ້ອງນຳໜ້າດ້ວຍວ່າຈ່າ. ເພິ່ນຕົວເຜົ່າຕົວໜຶ່ງບໍ່ໄດ້ເອີ້ນຈ່າ. ບໍ່ໄດ້ເອີ້ນບໍ່? ຄຳວ່າຈ່ານີ້ກິນເນາະ. ກິນ ຈ່ອງກໍກິນຄືກັນ ຈ່ອງ ຈ່ອງອອບກໍກິນເຂົ້າຄືກັນ. ພາສາອັນເກົ່າໃນພາຍຸລຸຄືເກົ່າ ຈ່ອງຈ່າອັນດຽວກັນ. ຫຼາຍພາສາ. ຈ່າໂດຍ ຈ່າເດັບບໍ່? ແມ່ນ. ຈ່າຫຍັງກະເຈົ້າກິນນີ້? ຈ່າໂປຍ ຈ່າໂປຍ ຈ່າອອບ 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 ຈ່ອງອອບ. ມາລາວໃຕ້ນີ້ບອກເລີຍວ່າຕ້ອງຮຽນພາສາກ່ອນ. ຫຼາຍ ມີແຕ່ຈ່າກັບຈ່າ. ຈ່າ. ເຈົ້າ ນີ້ກໍແກງໜໍ່ໄມ້ບໍ່ນີ້ ເຂົາເອີ້ນຢາກະບອງນະນີ້ ແກງໜໍ່ໄມ້ ຢາກະບອງ ຢາກະບອງ ຢາກະບອງ. ມາ ມາ ມາກິນນຳກັນ ຈະໄດ້ ມາເດີ ມາເດີ ມາ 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 ມາ. ກິນແມ່ ກິນພໍ່ຈ້າ. ຢູ່ດົນກໍຮູ້ຈັກຫຼາຍພາສາ ພຽງອັນນີ້. ໂອ້ ນີ້ບ່າວນີ້ເພິ່ນເກັ່ງນີ້ ບ່າວຍາວນີ້. ໂອ້ ໄດ້ແລ້ວ. ຄັນຢູ່ດົນກໍຮູ້ຈັກ ຂ້ອຍຢູ່ ເພາະຢູ່ໃນອາຈູ ບ້ານ ແຕ່ຍັງອີກເບິດ ໄດ້ເທົ່ານີ້ແຫຼະ. ກິນ ກິນ ພໍດີ ຂ້ອຍກິນມາແຕ່ພຸ້ນ. ບໍ່ ເຮົາກໍໄປພົວພັນຢູ່ເຊໂປນເຖິງເນາະ. ມັນພົວພັນຢູ່ລາວໃຕ້ແດ່ບັດນີ້. ລາວໃຕ້ນີ້ຍັງຫຼາຍ ຫຼາຍເຜົ່າ ຫຼາຍເຜົ່າ ເຜົ່າອາລັກ ເຜົ່າລາວເວນ ເຜົ່າ ຫຼາຍດີເນາະ. ໂອ້ຍ ສະມາປີ ເຈົ້າທີ່ເຜົ່າ ເຜົ່າແງະ ເຜົ່າຕາໂອຍ. ໂກນີ້ຟັງໄດ້ບໍ່? ຮະ? ພໍໄດ້ຢູ່ບໍ່? ພາສາບໍ່? ຟັງເພິ່ນນະ ພາສາເພິ່ນນະ ບໍ່ໄດ້ເລີຍ. ບໍ່ໄດ້. ເຮົາກໍຢູ່ຮິມທາງນີ້ຄືກັນ. ຄັນເຈົ້າໄປທາງຕຸ້ມລານພຸ້ນຈັ່ງຄືພຸ້ນ ຄືແຖວເຊໂປນ. ແມ່ນ ມັນກະເຜົ່າກະຕ່າງຄືກັນຫັ້ນແຫຼະ ເຜົ່າ ພາສາທາງເຜົ່າຂ້ອຍດັກຈຶງອີກ. ເຂົາຈະດັກຈຶງ ລາວກະທາງຕາເວັນ. ມີ FC ເພິ່ນຄອມເມັນມາຫຼາຍ. ຄົນສະຫວັນພຸ້ນເນາະ ຫາກຂ້ອຍມາຢູ່ພີ້ດົນຊື່ໆ. ມັນບໍ່ຍາກ. ຂ້ອຍກໍຄົນຢູ່ນີ້ ເພິ່ນເວົ້າພາສາຫຍັງ ຄົນລາວຄືກັນ. ພໍ່ແມ່ຂ້ອຍຢູ່ລີເຈືອງ. ຢູ່ລີເຈືອງ. ລີເຈືອງແຖວນັ້ນກໍໄປຕະຫຼອດດອກແຕ່ເກົ່າ. ຄຸມຄ້າຍທະຫານ ຢູ່ຫັ້ນເພື່ອນ. ມັນກໍໄປດຽວກັບຄົນໄທແລ້ວ. ລາວໃຕ້ ລາວເໜືອຕິ. ພາສາກາງ ພາສາເໜືອ ພາສາໃຕ້ ແມ່ນ ພາສາຫຍັງ? ຢ້ານເວົ້າແຕ່ໃຕ້ ພາສາໃຕ້ເລີຍ ຈັກແລ້ວ ມັນຫຼາຍຊົນເຜົ່າເກີນເດ້. ຫຼາຍແລ້ວ ຫຍັບເຂົ້າຕິ ຫຍັບເຂົ້າ ເຂົ້າມາ ມາໃຕ້ນີ້ຫຼາຍ ຫຼາຍ ເຂົ້າໃໝ່ເນາະ. ຫຼາຍປະ ຫຼາຍເມືອງ ຫຼາຍພາສາເຂົາເວົ້າ. ແຮ່ງໄປແຮ່ງພໍ້ເນາະ. ໄປແຮ່ງພໍ້ ວັດທະນະທຳກໍຕ່າງກັນ ຮີດຄອງ. ຄ່າດອງເທົ່າໃດພໍຢູ່? ຫື? ຄ່າດອງ ຄືສົມມຸດວ່າຄ່າດອງອັນນ້ອງເພິ່ນ ກະປະມານຄຳບາດໜຶ່ງ. ຄຳບາດໜຶ່ງ. ຄຳບາດໜຶ່ງກັບເງິນ 20 ລ້ານ. ທຳມະດາເນາະ. ທຳມະດາ. 20 ລ້ານ. ບ້ານຕັ້ງຫວາຍ 78 ພົງຫວາຍ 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 ພົງຫວາຍ. ແຖວໃຕ້ເຮົານີ້ ເຂົາເວົ້າກັນງ່າຍ ເຂົາແບບວ່າ ຄົນລາວໄດ໋ ເວົ້າສະເພາະແຕ່ຄົນລາວ ເຂົາງ່າຍ ງ່າຍແນວໃດ? ງ່າຍແບບວ່າ ຄັນເຂົາບໍ່ພໍໃຈກໍປະ ກໍປະ ບໍ່ໄດ້ມີຊົນນຳຮີດນຳຄອງໃດກໍແລ້ວ ເຂົາບໍ່ໄດ້ຄືແຖວສະຫວັນເຮົາວ່ານຳເຖົ້ານຳແກ່ມາຈິງຈັງມາລຽນ. ຄືກັນທາງບ້ານເຮົາກໍປະແລ້ວກໍແລ້ວເດ້. ອັນນີ້ສະບາຍບໍ່? ຄັນວ່າປະ ປະ ເຊໂນ ເຊໂນບໍ່? ຄືກັນເດ້ ບ້ານເຮົາຄືກັນ. ຄັນບໍ່ມັກແລ້ວກໍເຊົາ ຢູ່ນຳກັນມັນກໍລຳບາກ ພໍ່ແມ່ເຖົ້າແກ່ເຂົາກໍວ່າປະແລ້ວກໍແລ້ວ ໄດ້ບໍ່ໄດ້ກໍຢ່າ ຄ່າດອງປ່ອຍເລີຍ. ເຂົາບໍ່ສົນນະ. ບໍ່ສົນອີ່ຫຼີ ທາງນີ້ເຂົາບໍ່ໄດ້ນຳ ເວົ້າສະເພາະຄົນລາວວ່າ ໂດຍ ໂດຍ ສ່ວນຫຼາຍແຫຼະ ເຂົາບໍ່ໄດ້ຈິງຈັງ ມັນຢູ່ນຳກັນກໍບໍ່ໄດ້ ຖ້າເງິນຖ້າຄຳກໍຈັກຊິໄປຄອງຢູ່ໃສ. ແຕ່ວ່າເຈີຊົນເຜົ່າ ຖ້າວ່າຄົນລາວໂດຍສະເພາະກໍງ່າຍ ງ່າຍ ຄົນລາວເຮົາ. ຮີດຄອງມັນບໍ່ໄດ້ເດ້ເນາະ. ຕັດໄມ້ກໍບໍ່ໄດ້ເດ້. ຄົນໃຕ້ພີ່ນ້ອງຫຼາຍ ໄປທາງໃດກໍ ທາງໃຕ້ມັນ ທາງປາກເຊນີ້ ທາງຈຳປາສັກນີ້ກໍງ່າຍ ບໍ່ມີຕົວນະ ແຕ່ວ່າຮັກ ກໍຄືເຮົາ ເພິ່ນມັນຢູ່ເຊກອງເນາະ. ນີ້ຈຳປາສັກນີ້ ຈຳປາສັກ ຈຳປາສັກເລີຍນີ້. ອັນນີ້ບໍ່ຈຳປາສັກ ນີ້ ແຂວງຈຳປາສັກອັນນີ້. ເອົາເຂົ້າໄປຫັ້ນ ແຂວງເຊກອງເລີຍ ມັນລອຍຕໍ່ກັນ. ແຂວງຈຳປາສັກ ແຂວງຈຳປາສັກ. ແດນ ອັນຊາຍແດນຢູ່ບ່ອນກົດຕຳຫຼວດເດ້ ໃກ້ຊິຮອດຫຼັກຂາວ ໃກ້ຊິຮອດອັນອີກ ເອີ້ນ ມັນມີລອຍຕໍ່ກັນຫັ້ນເດ້. ຢູ່ຫັ້ນເດ້ ບ່ອນປ້ອມຕຳຫຼວດ. ປາກເຊນີ້ ແຂວງເຊກອງ ບໍ່ແມ່ນ ແຂວງ ຈຳປາສັກ ຈຳປາສັກ. ແຂວງຈຳປາສັກ. ໄປຮອດທ່າແຕງກັບເມືອງຊາຍແດນອີກ ຄັນລົງໄປພຸ້ນກໍແຕ່ຫັ້ນກັບສາລະວັນອີກແລ້ວ ບໍ່ໄດ້ໄກພໍ 10 ກວ່າຫຼັກ ກາຍບ້ານອັນນັ້ນເດ້. ວ່າໄງ ມັນ ບ້ານຫຍັງ ບ້ານກົກພຸງຫັ້ນເດ້ ແຖວນັ້ນແຫຼະ. ແມ່ນໆໆ ສາລະວັນແຫຼະນັ້ນ ເຮົາຢູ່ຂອກນະ ເຮົາເຂດຊາຍແດນ. ວ່າໄງ ທາງພໍ່ເພິ່ນຢູ່ສູ້ກັບຂອກເນາະ. ແມ່ນ ສາມແຂວງມັນຈຸ້ມກັນຢູ່ ມັນຕິດກັນຢູ່. ທາງຜ່ານນະ ຜ່ານຈຳປາສັກໄປເຊກອງ ເຊກອງໄປສາລະວັນ. ແມ່ນ ອັດຕະປືອີກ ຄົບແລ້ວ ສີ່ແຂວງພາກໃຕ້ ເຈົ້າເລີຍ. ມາ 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 ມາ. ປານໃດດອກແຟນ. ມາ ມາ ຢ່າເວົ້າວ່າບໍ່ປານໃດ ແຕ່ຄຳວ່າບໍ່ປານໃດນີ້ ຍັນເບິດຢູ່ເຄິ່ງຖ້ວຍ. ບໍ່ ເອົາເລີຍ. ສະບາຍດີ. ກິນ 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 ກິນ. ກິນ ກິນ. ຂົ້ວໄກ່ບໍ່? ຂົ້ວໄກ່ ປີ້ງຊີ້ນ. ຈ້ະ. ໄກ່ ມັນໄກ່ບ້ານດອກ ໄກ່ໂຕເຂົາມາຂາຍນັ້ນແຫຼະ ໄກ່ພັນ ຊື້ແຕ່ເຊົ້າ. ນອນແຮງ ນອນ ຫຼັບລະ ຫຼັບລະ ທຳໄງດີ? ນອນແຮງອົດບໍ່ໄດ້. ຍຸງຫຼາຍບໍ່ພໍ່ກາງຄືນ? ໂອ້ ຫຼາຍແຫຼະ ຍາມນີ້ຍາມຝົນຢາກຫຼາຍ. ມີແຕ່ປ່າບໍ່ ລ້ອມຮອບ. ນີ້ຄັບ ມາແຕ່ປະລິງ. ທາງຍານໆບໍ່? ກິນ ກິນ ກິນ. ເອົາເຈັບປາກບໍ່? ກິນມາແຕ່ເຮືອນບ່າວນົງອອກມາເລີຍ ກິນນີ້ນີ້. ກິນແລ້ວກໍມານະ. ກິນຢູ່ນີ້ອີກ. ກິນ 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 ແຊບ ແຊບ ແຊບ. ເຮັດຮີດເພິ່ນ ກິນໄດ້. ບໍ່ມີຮີດດອກ. ບໍ່ມີຮີດທາງນີ້ ອັນນີ້ມັນຄືນ້ຳໃຈ ນ້ຳໃຈຕ້ອນຮັບ. ບໍ່ມີຮີດດອກ. ທາງຍັງໄງ ທາງຈຳປາສັກນີ້ຮີດ ບໍ່ຄ່ອຍມີ. ບໍ່ຄ່ອຍມີ. ຄືທາງບ້ານເຮົາຫັ້ນແຫຼະ ກໍທຳມະດາ. ຄົນລາວເຮົາມັນບໍ່ຫຼາຍປານໃດດອກ. ເຂົ້າໄປໃນພຸ້ນຊິຍ່ຽວກໍຍັງຍາກເດ້. ຍາກແລ້ວ. ເຂົ້າໄປໄດ້ຄື ຮັກໄມ້ກໍບໍ່ໄດ້ອີກ. ທາງເຊກອງ ໂອ້ ຫຼາຍຫີນ ຫຼາຍ ຫຼາຍໂລດ. ພໍດີກໍແມ່ນທໍ່ລາວແຕກເລີຍ ກັນຍ່ຽວ ເຂົາບໍ່ໃຫ້ຍ່ຽວ. ຍ່ຽວກໍຍ່ຽວບໍ່ໄດ້. ຄືຮີດຄອງເດີມຢູ່ ໜັກແຫຼະ ເຮົາບໍ່ຮູ້ຈັກແຫຼະ ຍາກ ຈັກອີສັງເປັນອີສັງ ຜິດຮີດຜິດຄອງເພິ່ນ. ເພິ່ນເຄີຍຖືມານັ້ນ ກໍຢ່າເພິ່ນແຫຼະ. ທາງຊົນເຜົ່າລາເວນນີ້ ບໍ່ສູ່ໄດ້ເຫັນ. ລາເວນກໍຮີດບໍ່ຫຼາຍຄືກັນ. ອັນແນວ ຮີດບໍ່ຫຼາຍ ທຳມະດາ ແບບຄົນລາວ ແບບຄົນລາວເຮົາຄືກັນ. ເຜົ່າຫຍັງນະ? ບ່າວຕູນຢູ່ເຜົ່າຫຍັງ? ບ່າວຕູນຢູ່ເຜົ່າກະຕູ. ເຜົ່າກະຕູ. ຮຽບຮ້ອຍບໍ່? ເຈົ້າ ກໍບໍ່ຫຼາຍເນາະ ແຄ່ໜ້ອຍດຽວ. ສຽງລົດຫຍັງຊັ້ນ? ເຮົາກິນຫຼາຍແລ້ວບໍ່? ເຮົາກິນມາ ນັ້ນ ລົດນັ້ນບໍ່ນີ້? ໂອ້ຍ ໄອ້ກວ່າສຽງເຄື່ອງບິນ. ໂອ້ຍ ໄລ່ລົດ. ອີ່ມເອເລບາດນີ້. ເອົາຢາມາໃຫ້ເພິ່ນ. ຮຽບຮ້ອຍ. ເຂົ້າພະນຳ. ບ່າວຍາວລາວອີ່ມມາຊື່ດອກ. ຈັກຍາວດີແຫຼະ. ຄັນບໍ່ອີ່ມ ກໍໂຍນໄປພຸ້ນແດ່. ເຫັນບໍ່? ຫຼັບງ່າຍກັນເນາະ. ຈານມີບໍ່ຢູ່? ດຽວລະ ອັນນ່າ ມາ ເພາະມາພີ້ກໍໄດ້ ເຮົາບໍ່ຮູ້ວ່າອັນຊິຜິດຊິຖືກແນວໃດແບບໃດເດ້ ເຮົາບໍ່ຈັກນີ້. ເພິ່ນຝາກເງິນມາໃຫ້ນັ້ນ ຈະໃຫ້ລາວເຮັດເອງລາວດອກອັນນັ້ນ. ເພິ່ນຝາກມາບູຊານຳ 2,000 ບາດ ເພິ່ນວ່າ. ແມ່ນ. ຝາກມາບູຊາອັນນຳພໍ່ນ້ອງເມກ ເພິ່ນເວົ້າ 2,000 ແລ້ວວ່າມື້ນີ້. ແມ່ນ. ເວົ້ານຳເຈົ້າມື້ນີ້. ເທົ່າໃດກໍໄດ້ ກໍບໍ່ມີບັນຫາ ເພິ່ນວ່າຊິໃຊ້ 2,000 ເພິ່ນວ່າ ເພິ່ນວ່າໃຫ້ໃຊ້ 2,000 ແລ້ວແຕ່ສັດທານະ. ໂດຍ ມີແຕ່ໃຫ້ເຈົ້າໄປເຮັດ ເພິ່ນເອົາຈານມາ 2,000 ບາດ ພີ່ນ້ອງເອີຍ ກໍໃຫ້ລາວເຮັດ ແລ້ວກໍຊິຖາມ ແລ້ວກໍຊິໃຫ້ເຈົ້າພາໄປເບິ່ງຈັກໜ້ອຍໄດ້ບໍ່? ໝ່ອງປູກໝ່ອງຫຍັງນະ ໄກບໍ່? ບໍ່ໄດ້ປູກແລ້ວ ກູ້ ຮອດຍາມກູ້ແລ້ວ. ໂອ້ ຮອດຍາມກູ້ແລ້ວ. ຊັ້ນໄດ້ວັນຄານໄດ້ ຈັ່ງເອົາໄດ້. ນີ້ເຮົາກູ້ວັນຄານມາແລ້ວເດ້ ແລ້ວກໍວັນໃດເອົາກໍໄດ້ ບູຊານະ. ໂອ້ ຄັນບໍ່ໄດ້ກູ້ແລ້ວ ມັນຖືວັນຄານໄດ້ ຈັ່ງເອົາໄດ້. ອັນນີ້ເຮົາກູ້ວັນຄານແລ້ວ ມາແລ້ວກໍ ໂດຍ ມີມື້ມີວັນ ແມ່ນ ຈັກນີ້ເດ້. ເອົາໃຫ້ມັນຖືກວັນ ມັນສ່ວນຫຼາຍກໍເປັນວັນຄານເອົາເດ້. ຍອດຢາພະຍາຫວານໄດ້ ໄປຢູ່ນຳເພິ່ນປິ່ນປົວໄດ້ ໃຫ້ຊ່ວງໃຫ້ເຊົາພະຍາດກໍໄດ້. ໂອ້ ບ້ານຫຍັງນະພໍ່? ບໍ່ ຂໍໂທດເດີ. ບ້ານຫຍັງ? ບ້ານນີ້ບໍ່? ບ້ານກົງຕູນ. ບໍ່ ອັນຫຼັກຖານ. ບ້ານນີ້ບໍ່? ບ້ານດີໄຂ່ຫຼັງ ດີເຈັບແອວເຈັບຫຼັງຫັ້ນແຫຼະ ໄຂ່ຫຼັງອ່ອນເພຍຫັ້ນແຫຼະ. ຕົ້ມບໍ່? ຕົ້ມ ຕົ້ມກັບຄະລຳເດ້ ຄະລຳ. ຄະລຳກິນອີກບໍ່? ຄະລຳຈຳພວກປາແດກ ຈຳພວກຂອງດອງຫັ້ນແຫຼະ ເຫຼົ້າເບຍຫັ້ນແຫຼະ ກິນບໍ່ໄດ້ແຫຼະ. ໂອ້ ຈຳພວກ ງອດປາຊິວນີ້ແຫຼະ. ຫວານດີໄຂ່ດັງອັກເສບ. ເພິ່ນເປັນອັນນັ້ນນີ້ຕິ ບໍ່ແມ່ນໜິວຕິ? ຈັ່ງເຮົາບໍ່ໄດ້ຄຸຍ ເພິ່ນບໍ່ໄດ້ວ່າ ບໍ່ໄດ້ຄຸຍລາຍລະອຽດກັບເພິ່ນໃດນີ້ ກໍມີແຕ່ ເພິ່ນບໍ່ໄດ້ວ່າໜິວ ເພິ່ນວ່າເປັນໄຂ່ຫຼັງ. ເຮົາກໍຫາກໍຄຸຍ ເພິ່ນໂທມາມື້ນັ້ນເລີຍ ຫາກໍຮູ້ຈັກເພິ່ນໂທມາມື້ນັ້ນ ແລ້ວກໍພໍດີໃຫ້ຕໍ່ສາຍໃຫ້ລາວຄຸຍກັບພໍ່ນ້ອງເມກເລີຍ ພີ່ນ້ອງ ຈັກລະ ແມ່ນ ຈັກລະເປັນຫຍັງແຫຼະ. ບໍ່ໄດ້ຖາມ ໄຂ່ຫຼັງ ເຮົາກໍບໍ່ໄດ້ຖາມລາຍລະອຽດວ່າ ຢ່າວ່າໜິວ ໄຂ່ຫຼັງ ຄັນຮູ້ ຄັນໜິວກໍເຮົາເອົາໂຕໜິວ. ເພິ່ນບໍ່ໄດ້ວ່າໜິວ ມັນບໍ່ແມ່ນໜິວ ປົວໄຂ່ຫຼັງອັກເສບຊື່ໆ. ເພິ່ນບໍ່ໄດ້ວ່າໜິວ ເພິ່ນວ່າເພິ່ນເຈັບໄຂ່ຫຼັງ ເພິ່ນເປັນໄຂ່ຫຼັງ ວ່າຊັ້ນ. ກໍເພິ່ນບໍ່ໄດ້ວ່າໜິວຫຼືແນວໃດແຫຼະ ຄືບໍ່ໄດ້ວ່າເປັນໜິວໄຂ່ຫຼັງ ເພິ່ນວ່າຊັ້ນ. ຢານີ້ກໍໄດ້ມາຍ້ອນຕົວເອງເປັນພະຍາດແຫຼະ ປ່ວຍໂຊນແຫຼະ ໄປຫາໝູ່ ກໍຂໍນຳໝູ່ ໃຜມີກໍໝູ່ຫາ ໝູ່ຫາ ໝູ່ບູຊາມາໃຫ້ ກໍໄດ້ຕໍ່ມາປູກ ກໍແລ້ວແຕ່ຜູ້ຊິຖືກວ່າຊັ້ນຊະ ກໍບໍ່ແມ່ນວ່າຊິຖືກທຸກຄົນດອກ ແລ້ວແຕ່ຜູ້ຊິຖືກ. ເຂົ້າໃຈຢູ່ ໂຕນີ້ ວອລລີກໍຜ່ານເລື່ອງອັນນີ້ມາກໍຫຼາຍເຕີບຢູ່ ກ່ຽວກັບຮາກໄມ້ຮາກຢານີ້. ແມ່ນວ່າເປັນໝໍຫວານໝໍຢາອີ່ຫຍັງ ຍ້ອນຕົວເອງບໍ່ສະບາຍນັ້ນແຫຼະ ຫາມາກິນ ຫາມາ ຈັກຢາຫຼວງ ຈັກຢາພື້ນເມືອງ ຫາມາໂຕໃດມັນອັນນັ້ນກໍປູກໄວ້ນຳ. ຈັກເປັນຕັບ ຈັກໄຂ່ຫຼັງ ແລ້ວເບິ່ງໄຂ່ຊ້ຳ. ໂອ້ຍ ໄຂ່ ໂອ້ ເອົາເມຍໃໝ່ທຳອິດ ທ້ອງຈົນຊົງເສື້ອນຸ່ງບໍ່ໄດ້ ນຸ່ງແຕ່ຜ້າແພໄດ້ມັດ ຈົນຄິດວ່າຊິບໍ່ລອດແລ້ວ. ຫາມາຕົ້ມ. ເຊົາຍ້ອນຫວ່ານນີ້ບໍ່ເຈົ້ານະ? ເຊົາຍ້ອນຮາກໄມ້ອັນນັ້ນ ເຂົາເອົາມາແຕ່ລາວງາມ. ອັນນີ້ແນ່ ອັນນີ້ແນ່ ອັນນີ້ນຳແນ່ ໄປນຳກັນ ຊ່ວຍກັນຫຼາຍອັນຫັ້ນແຫຼະ. ເປັນຮາກມັນ ເປັນຫົວ ເປັນຫົວເນາະ. ແມ່ນ ຄ້າຍໆຫົວ ຫົວບາດ ຫົວບາດ ຫົວບາດນັ້ນແຫຼະ ຂະໝິ້ນ ຂະໝັ້ນ ຄືຂີ້ໝິ້ນເນາະ. ຢ່າງຄ້າຍໆຄືຂີ້ໝິ້ນ ຂີ້ຫຍັງ ເປັນຫວ່ານນະ. ຕົ້ມກິນນີ້ກະບູຊາມາແຕ່ລະ ຕົ້ມກິນບໍ່? ແມ່ນ ຕົ້ມໃສ່ກິນເນາະ. ຕົ້ມກິນ ຝານເຈັດຝານແຫຼະ. ຝານເຈັດຝານກະກິນ ຄັນກິນໄປສ່ຳໜຶ່ງເອົາໄປກວດເບິ່ງ ມັນຕົ້ມບໍ່ ມັນ ອັນນີ້ຕົ້ມບາດດຽວບໍ່ເຈົ້າ ຫຼືວ່າ ບໍ່ແຫຼະ ເຮັດເປັນຝານ ຝານເຈັດຝານ ລ້າງສະອາດ ແລ້ວກະລ້າງ ແລ້ວກະມາຝານເປັນເຈັດຝານ ເຈັດຝານແລ້ວ ຝານກະບໍ່ໄດ້ໃຫຍ່ດອກ ທຳມະດາສ່ຳນີ້ ສ່ຳນີ້ນະ. ເຈັດຝານ ເຈັດຝານ ແລ້ວກະເຈັດເທື່ອໜຶ່ງ ເຈັດຊິ້ນນະ ແລ້ວກະເຈັດຕອນ. ແມ່ນ ຕົ້ມສາມນະ ຕັບ ລວມຕັບ ເທື່ອ ອັນເຈັດຝານນີ້ໃຊ້ນ້ຳ 1 ລິດບໍ່? ແມ່ນ. ຝານເຈັດຝານຕົ້ມໃສ່ນ້ຳ 1 ລິດ ລາວຂຽນບອກໃຫ້ນີ້. ຕິດຕັ້ງນ້ຳຫັ້ນແຫຼະ ຢາກ ຕົ້ມກິນໄປເລີຍ. ໂດຍ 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 ວ່າມັນຖືກ ມັນ ເຮົາຊິຖ່າຍເບົາສະດວກ ສາມໝໍ້ ສີ່ໝໍ້ນີ້ເຮົາກະເບົາເບິດແລ້ວ. ເຮົາກະໄປກວດເບິ່ງ. ໂອ້ ເຫິງເຕີບນີ້ ເພື່ອຊິເບິດນີ້ກະໄດ້. ກິນຊັ້ນແຫຼະ ໄປລ້າງໃຫ້ມັນສະອາດເນາະ. ລ້າງສະອາດ ຕົ້ມ ບໍ່ ຕົ້ມມັນຢາກຈືດແລ້ວກະບໍ່ຕ້ອງຖອກຖິ້ມກະໄດ້ ແຕ່ວ່າເຮົາສາດີ ຝານຕົ້ນໄມ້ໃສ່ອີກ ແຕ່ວ່າໂຕເກົ່າຄັນຮູ້ສຶກວ່າມັນບູດນະ ມັນບູດ ມັນບໍ່ອັນນັ້ນກະຖອກຖິ້ມ. ຖອກຖິ້ມບໍ່ໄດ້ ເອົາຕົ້ນໄມ້ໃສ່ໂລດ. ຝານເຈັດຝານຕົ້ນໄມ້. ໂດຍ ໂດຍ ຄະລຳຫຍັງແດ່ ບອກເພິ່ນຢູ່ນະ ເພິ່ນເພື່ອນັ້ນ ຄະລຳ. ໂດຍ ກິນປາແດກ ແລະຂອງດອງ ຂອງໝາກດອງເນາະ ເຫຼົ້າເບຍ ເຫຼົ້າເບຍ ກຸ້ງ ຫອຍ ປາຊິວ ແນວແບບວ່າປາໝື່ນນະ ກິນບໍ່ໄດ້ ກິນໄດ້ແຕ່ປາເກັດ ປາໝື່ນ ປາບໍ່ມີເກັດ ປາໄຫຼ. ແມ່ນ ອຽນນີ້ບໍ່ໄດ້ ປາດຸກເປັນ ປາກົດ ປາຫຍັງນີ້ນະ ກິນບໍ່ໄດ້. ພວກ ປາບໍ່ມີເກັດ ກິນບໍ່ໄດ້. ຄັນປາໂຕມີເກັດກິນໄດ້ເບິດ. ໂອ້ ປາຫຍັງແດ່ບໍ່ມີເກັດ ປາກົດກະບໍ່ໄດ້ມີເກັດເດ້ເນາະ. ພວກປາໜັງນີ້ກິນບໍ່ໄດ້ ມັນຈະປາ ປາ ປາຊິວ ປາຊິວກິນບໍ່ໄດ້ເລີຍ ປາຊິວກະກິນບໍ່ໄດ້ ປາຊິວ ກຸ້ງ ຫອຍ. ໂອ້ ກິນບໍ່ໄດ້. ໂດຍ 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 ສ່ວນມາກິນຢານີ້ນະ ບັດເຮົາເຊົາກິນຢາກະຄວາມໝໍແລ້ວກະກິນໄດ້ເບິດ ເປັນຫຍັງ. ພີ່ນ້ອງ ຂອງໝາກດອງ ເຫຼົ້າເບຍ ຂອງມຶນເມົານະ. ແມ່ນ. ມັນກະເຫຼົ້າເບຍ ມັນກະມາກັບຂອງໝາກດອງແຫຼະ ນີ້ກະໄດ້ເນາະ ຢາດອງ ຢານັ້ນເດ້ ປາແດກ. ແຕ່ວ່າເປັນພວກຊີ້ນພວກໄຂ່ນີ້ກິນໄດ້ປົກກະຕິບໍ່? ໄດ້ ປົກກະຕິເນາະ. ພີ່ນ້ອງ ກິນກັບຢາພື້ນເມືອງໄດ້ບໍ່? ບໍ່ແມ່ນກັບຢາ ອັນຢາໂຮງໝໍນະ ບໍ່ຜິດ. ໄດ້ ໄດ້ບໍ່? ໄດ້. ເພາະວ່າເຮົາເຄີຍຖາມໝໍຢູ່ພຸ້ນ ເປັນແນວໝໍຮາກໄມ້ ເພິ່ນວ່າກິນພ້ອມກັນບໍ່ໄດ້ຊີ້ນະ ຄັນກິນຢານີ້ ອັນນີ້ກິນເລີຍນະ ຕ້ອງກິນ. ໄດ້ ບັນຫາແຕ່ວ່າໝໍແພດເພິ່ນຊິບໍ່ກິນຄູ່ກັນ ບໍ່ຈັກ ແຕ່ວ່າຢາໂຕນີ້ກິນກັບຢາຫຼວງຫັ້ນໄດ້. ກັບຢາໂຮງໝໍຫຍັງ. ເຫັນເນາະ ເພາະວ່າເພິ່ນແນະນຳນະ ເພິ່ນກະວ່າບໍ່ໃຫ້ກິນພ້ອມກັນ ຄັນກິນໂຕນີ້ລະກິນໂຕນີ້ອັນດຽວຊີ້ນະ. ໄດ້ຄືກັນ ກິນໂຕກ່ອນກະໄດ້ ເຮົາບໍ່ຢາກກິນຄູ່ກັນ ກະບໍ່ຢາກກິນຄູ່ກັນ ກິນແຕ່ມັນນີ້ກະໄດ້ ອີງຕາມແຕ່ຄວາມມັນສະດວກ. ໂອເຄ ພີ່ນ້ອງເອີຍ ປະມານນີ້ເນາະ. ດຽວຊິເອົາເມືອຝາກໃຫ້ເພິ່ນ ບ່າວລີກະໄດ້ ຈັກເພິ່ນຊິມາເອົາຢູ່ມຸກດາຫານບໍ່ ຫຼືວ່າແນວໃດ ຄືໄດ້ຍິນເພິ່ນວ່າຈັ່ງຊັ້ນ ແລ້ວກະຈັ່ງຊິນັດກັບເພິ່ນເອງດອກ ຈັ່ງນັ້ນບໍ່ມີບັນຫາ. ພີ່ນ້ອງເອີຍ ມີສະເພາະອັນນີ້ບໍ່ ກັບຢາອັນຕັບບໍ່? ເຈົ້າ ຢູ່ ຢາດີຕັບ ຕັບ ຢາດີ ຕັບ ເປັນໜິ້ວ ໜິ້ວກະເດ້ ເພິ່ນກະກິນຫຼາຍ ເຫັນອອກ ຜູ້ມັນບໍ່ຖືກ. ບໍ່ແມ່ນ ເຮົາມັນບໍ່ໄດ້ກວດ ມັນໃຫຍ່ແລ້ວຈັ່ງໄດ້ເຮັດຮູ້ຈັກນະ. ໂອ້ ຈົນມັນໃຫຍ່ຈົນໄດ້ 14 ມິນແຫຼະ ຈັ່ງໄດ້ໄປກວດ. ໂອ້ ເຮົາບໍ່ເຈັບບໍ່ປວດຫັ້ນນະ ຄົນມັນ ແລ້ວມັນໃຫຍ່ ມັນບອກຄັນຄວາມເປັນທຳອິດນີ້ກິນຫັ້ນອອກ ຫຼາຍຄົນກະອອກ ເຂົາກິນ. ຜູ້ຖືກຜູ້ບໍ່ນະພີ່ນ້ອງ ອັນນີ້ກະຕ້ອງເວົ້າກັນຕົງໆເນາະ. ເວົ້າຜູ້ຖືກຜູ້ບໍ່ຫັ້ນ ແມ່ນ ເວົ້າງ່າຍໆຊະ ບໍ່ຖືກເບິດທຸກຄົນ. ແມ່ນ ບໍ່ແມ່ນວ່າຊິກິນແລ້ວຊິດີເບິດທຸກຄົນ ມັນກະ ບໍ່ຮັບປະກັນໄດ້ໂຕນີ້. ແມ່ນໆ ກະຕ້ອງເຂົ້າໃຈເນາະ. ຜູ້ຖືກນັ້ນແຫຼະຈັ່ງດີ ນີ້ຄືເພິ່ນນີ້ຖືກ ເພິ່ນເອົາມາກິນເດ້ ຂອງເພິ່ນເປັນ ໄປບູຊາມາກິນແລ້ວກະປູກໄວ້ເລີຍ. ຮູ້ສຶກວ່າຖ່າຍບໍ່ສະດວກ ຖ່າຍເປັນສີເຫຼືອງອີ່ສັງຫັ້ນນະ ເຈັບຫຼັງເຈັບແອວ ເອົາມາຕົ້ມກິນ ແລ້ວກະຖ່າຍສະດວກ ແລ້ວກະເຊົາໄປ. ໂດຍໆ ຈະຕັບຈະໄຂຫຼັງນະ ເພິ່ນເປັນ ແຕ່ວ່າຈັ່ງວ່າໄດ້ມາໄປບູຊານຳເຂົາມາກິນ. ເຂົາກະບໍ່ຢາກໃຫ້ດອກ ຫາກແນວວ່າແລະແນວໝູ່ຄູ່ມັນກະກິນກັນບໍ່ເປັນນະ ເຂົາກະມີດຳເລັກດຳນ້ອຍ ເຂົາກະບໍ່ຢາກໃຫ້ ເຮົາກະເອົາມາ ມາລ້ຽງໝູ່ ແຕ່ຄາວຮຽນນຳກັນ ແຕ່ຄາວພຸ້ນແຫຼະ ແຕ່ຄາວເຮັດການ ແຕ່ຄາວຮຽນຢູ່ໂຮງຮຽນຄິດໄລ່. ໂດຍ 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 ໂດຍ. ຄັນ ຫຼາຍຢາຢູ່ ເຮົາກິນໂຕໃດບໍ່ຖືກ ເຮົາກໍປະໄປນຳ ໂຕໃດມັນຖືກແດ່ໄດ້ ຈຶ່ງເອົາມາປູກໄວ້. ໂຕໃດກິນຖືກ ໂຕຖືກນີ້ແຫຼະ ຈັ່ງກວ່າປູກໄວ້ ໂຕບໍ່ຖືກກໍບໍ່ໄດ້ປູກໄວ້ດອກ ກິນເລີຍ. ຫຼາຍຢາແຫຼະ ຂອງຫຼາຍແນວເອົາມາກິນ. ໂອເຄຊະ ນັ້ນແຫຼະພີ່ນ້ອງ ເຮົາກໍຊິຂໍໂຕແລ້ວເນາະ ຊິໄປວຽກໄປງານ ເພື່ອຊິເດີນທາງອີກ ຢ້ານມັນຄ່ຳ. ໂດຍ ໂດຍ ກັບມານີ້ເລີຍ. ບໍ່ຕຽງເທົ່າໃດເມືອ ບໍ່ຕຽງເພິ່ນວ່າມື້ອື່ນ ເພິ່ນວ່າຊັ້ນ ຊິເມືອມື້ອື່ນ. ນ້ອງເມກຊິຢູ່ພີ້ບໍ່ ຫຼືວ່າເຮົາກໍບໍ່ໄດ້ຊ່າງຖາມ? ຈັ່ງວ່າແລ້ວ ບໍ່ຮູ້ນຳເພິ່ນດອກ ອັນນັ້ນສຸດແລ້ວແຕ່ໃຈເພິ່ນແຫຼະ. ປີກາຍນີ້ຢູ່ພີ້ບໍ່? ບໍ່ ບໍ່ຈື່. ສົງການເຮົາຢູ່ພຸ້ນເລີຍເນາະ. ຢູ່ພຸ້ນແຫຼະ ບໍ່ໄດ້ມາດອກ ປີກາຍ. ແລ້ວແຕ່ໃຈ. ຄືຊິເມືອນຳກັນຕິ ເພິ່ນເປັນໄວລຸ້ນບໍ່ ຫຼືວ່າຈັ່ງໃດ ມັນງ່າຍເດ້. ງ່າຍ ລາວກໍຢາກຢູ່ຕິດນຳ ກໍບໍ່ຮູ້ ອັນນີ້ກໍບໍ່ໄດ້ຖາມຫັ້ນນະ ກໍບໍ່ໄດ້ຖາມ ແລະ ເພິ່ນຢາກຢູ່ ຫຼືວ່າລາວຊິມາຫົດນ້ຳພໍ່ແມ່ມື້ອື່ນ ແລ້ວກໍຈັ່ງເມືອ ມາເນາະ ປະເພນີປີໃໝ່ເຮົາເດ້. ຂ້ອຍວ່າລາວຊິຢູ່ພີ້ແຫຼະ. ກໍແລ້ວແຕ່ລາວດອກ ຕອນນັ້ນກໍຖາມໄຖ່ເບິ່ງຊື່ດອກພີ່ນ້ອງ ແລ້ວແຕ່ໃຈລາວ. ຖ້າເປັນຂ້ອຍ ຂ້ອຍກໍຢູ່ພີ້ ວ່າຊິໃຈຂ້ອຍນະ. ໄວລຸ້ນ ໄປງ່າຍຢູ່ ຍັງບໍ່ທັນມີຄອບຄົວເດ້. ໄປໃສກໍໄດ້. ເພິ່ນວ່າຖ້າໄປຫຼິ້ນຢູ່ພຸ້ນ ຈັກນ້ອງມັນຈະໄປຫຼິ້ນຢູ່ໃສ. ງາມແຫຼະລູກເອີຍ ແນວໃດບໍ່ດີບໍ່ງາມກໍບອກກັນແດ່. ໂດຍ ບໍ່ມີຫຍັງດອກ ເພິ່ນກະ ເປັນຄົນນິໄສດີຢູ່ ບໍ່ໄດ້ມີຫຍັງຜິດພາດດອກເນາະ ຕາມໄປນຳກັນກໍໄດ້ ເປັນຄົນ ບໍ່ມັກປາກ ບໍ່ມັກປາກມັກເວົ້າ. ແມ່ນ. ຄັນໝໍນ້ອງຫັ້ນປາກແດ່ ລົມແດ່. ມີວຽກຈັ່ງປາກ ບໍ່ມີວຽກກໍຢູ່ ມີເຮັດວຽກໄປ ເຮັດວຽກແລ້ວມາກິນເຂົ້ານອນແລ້ວ ຊິວ່າໄປຫຼິ້ນໄປທ່ຽວກໍບໍ່ໄປຈັກເທື່ອດອກ. ໄປ ໄປທ່ຽວນຳໝູ່ ຍັງວ່າແຫຼະ ດົນໄປເນາະ ຈັກແລ້ວ ຢາກໄປກໍວ່າຊາຢູ່ນີ້ບໍ່ໄປ ຊາແຕ່ວ່າເພິ່ນຢູ່ນຳຫັ້ນບໍ່? ມີແຕ່ໝູ່ມາຫຼິ້ນນຳຫັ້ນມາ ເພິ່ນໄປຫຼິ້ນນຳໝູ່. ໂດຍ ບໍ່ມີຫຍັງດອກ ເພິ່ນກໍໂອເຄແລ້ວ ນິໄສໃຈຄໍກໍບໍ່ໄດ້ມີຫຍັງຜິດພາດ. ເປັນຄົນບໍ່ມັກປາກມັກເວົ້າເນາະ. ໂດຍ ໂດຍ ຢູ່ໃກ້ແ ມ່ ກໍຮັກແພງກັນຄືພີ່ຄືນ້ອງແຫຼະ ພີ່ນ້ອງຢູ່ນຳກັນດົນແລ້ວເດ້. ອັນນັ້ນກໍໄດ້ ຢູ່ນຳກັນໃກ້ກັນ ຮູ້ຈັກເບິດແລ້ວ ຄືຊິລຶ້ງເບິດແລ້ວ ຫັ້ນກໍໄດ້. ເພິ່ນມີລົດຈັກເພິ່ນເອງແລ້ວເດ້ ໄປໃສມາໃສກໍງ່າຍຢູ່. ໂດຍ ພີ່ເບິ່ງແຍງຢູ່ ມັນກໍໄປມາມັນກໍຊ່ຳພີ່ນ້ອງດຽວກັນແຫຼະ ມັນຢູ່ນຳກັນເຫິງແຫຼະ. ໄປຊັ້ນ ໄປເລີຍເຮົາບັດນີ້ເນາະ. ຫຼານກໍນອນຈ້ອຍ ນອນ ວັນໄຕໜ້າແຕ່ນອນ ໜ້າແຕ່ລິນ ໜ້າແຕ່ໄປ ຈູດົງ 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 ຈູດົງ. ໄປແນວນັ້ນແຫຼະ ເມືອປ້າເດີບັດນີ້ເດີ ຢູ່ດີມີແຮງເດີ. ໂດຍ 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 ພໍ່ເດີ. ເດີນທາງປອດໄພ ຝາກໃຫ້ຫຼານແດ່ເນາະ ປີໃໝ່ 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 ໄວ້ໃຫ້ຫຼານຊື້ເຂົ້າຕົ້ມຂະໜົມກິນ ບໍ່ມີຫຍັງມາຝາກ. ໂອ້ຍ ບໍ່ມີກໍບໍ່ເປັນຫຍັງ ຂອບໃຈຫຼາຍໆ ເປັນຫຍັງ ໃຫ້ຄິດວ່າຊ່ຳເຮືອນຕົວເອງໂລດນະ ຊິໄດ້ມາກໍມາແວ່ນະ ຍາມ ບໍ່ໄດ້ຊື້ຫຍັງມາຝາກ. ບໍ່ເປັນຫຍັງດອກ. ໂດຍ ໂດຍ ຂອບໃຈຫຼາຍໆ ໄປ ໃຈຄືກັນ. ໂດຍ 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 ເດ້ ເອົາຂອງຝາກເມືອນີ້ເດີ. ໂອ້ຍ ຜັກກະຊ່ວງນີ້ກະຄືວ່າແຫຼະ ຊ່ວງໜຶ່ງນ້ຳໝອກມັນລົງ ໝາກເຫັບແດ່ ອີ່ຫຍັງແດ່. ໂດຍ ມີຕະຫຼອດບໍ່ໝາກອັນນີ້? ໝາກເຂືອນບໍ່? ໂອ້ ໝາກອັນນີ້ບໍ່? ກະມີ ຫາກຊ່ວງໜຶ່ງນ້ຳໝອກມັນລົງ ນ້ຳໝອກລົງແລ້ວກະບໍ່ເຫຼືອຫຼາຍໃນຄ້າງ ກະເຊື້ອມັນຕາຍນະ. ຄັນເດືອນ 5 ເດືອນ 6 ເດືອນ 6 ເດືອນ 7 ໄປພຸ້ນ ຊິພໍມີຫຼາຍຢູ່ດອກ. ດຽວນີ້ທົ່ງເທົ່າໃດແຫຼະທາງບ້ານເຮົາ? ບໍ່ແພງນະ ນີ້ມັນມີແຕ່ 80 ພັນ ດຽວນີ້ມັນລົງ ບາງນັ້ນ 3-4 ແສນພຸ້ນແຫຼະ. ຕອນຊ່ວງນັ້ນແພງເດ້ 4 ແສນ ມັນລົງ 3-4 ມື້ນີ້ ມັນລົງ 3-4 ມື້ນີ້. ຊ່ວງຝົນ ເນາະ ມະເຂືອກໍຈະຕົ້ນເທົ່າໃດ? ແສນຫ້າ ແສນຫ້າ ນີ້ສວນເຮົາເອງ. ຂອງເຮົາເອງເນາະ ແສນຫ້າເນາະເຕັມ. ວ່າແຕ່ໄປຮອດໃນເມືອງໃນນານີ້ມັນກໍບໍ່ໄດ້ແລ້ວ ອັນ 2-3 ແສນ ມັນຈັກເຂົາເຈົ້າຂາຍນີ້. ອັນນີ້ເຮົາຂາຍສົ່ງເດ້. ແມ່ນ ສຳລັບຂຶ້ນ ສົມມຸດວ່າຂຶ້ນວຽງຈັນຊີ້ນະ ພຸ້ນແຫຼະ ຂ້ອຍເບິ່ງນີ້ 2 ແສນ 3 ແສນພຸ້ນແຫຼະ. ບໍ່ຢາກເຕັມຖົງປານໃດ ມັນບໍ່ອັນນັ້ນ ໃນສວນກໍໄດ້. ມັນຂຶ້ນມື້ລົງ ມື້ຂຶ້ນມື້ລົງ ອີງຕາມແມ່ຄ້າເພິ່ນດອກ. ມາສອງບາດ ແມ່ນ ອີງຕາມຕະຫຼາດ ເພິ່ນໄດ້ຫຼາຍເພິ່ນກໍລົງ ເພິ່ນບໍ່ໄດ້ເພິ່ນກໍຂຶ້ນ. ມັນກະຊິແດດໆບົດໆນະພີ່ນ້ອງ ຫຼົບໄປຫຼົບມາຢູ່ພີ້ກໍໄດ້ ນັ້ນມັນກໍໄດ້. ກິນເນາະນີ້ບາງຄົນ ໄປມາ ຕົວນີ້ກໍໄດ້ນີ້. ໂອເຄ ຕັດຕົ້ນໄມ້ກັນ ໄປຫຍັງ? ເອົາ ມາປັນກັນ ມາແບ່ງກັນກິນ. ໂອ້ ຕົ້ມຈ້ຳແຈ່ວຄັກໆເດ້ນີ້ ມາອັນ ຍອດມັນກະຄັກ. ຢູ່ແລ້ວ ຢູ່ກັບທີ່ ມັນດູດບໍ່ແມ່ນຫຍັງ ດູດດີເນາະ ໄດ້ໄມ້ເພິ່ນ ຈັບຂະໜາດເລີຍ. ຕັບເລີຍນີ້ ໄດ້ແລ້ວ ໄດ້ແລ້ວ ບໍ່ເປັນຫຍັງ ມັນດູດຊື່ໆ ມັນອອກຊື່ໆ. ໄປແນວນັ້ນເດີ ຢູ່ດີມີແຮງເດີພໍ່ເດີ ດຽວເຈີກັນໃໝ່ ໂອກາດໜ້າຟ້າໃໝ່ເດີແມ່ເດີ. ບໍ່ໄດ້ ຄັນວ່າບໍ່ມີເພິ່ນບໍ່ໄດ້ເມືອທາງພຸ້ນ ບາງທີກໍລູກຊິມາຫຼິ້ນນຳລາວ ວ່າລູກກໍຢູ່ໃກ້ໆ ນະ ລີເຈືອງ. ມາຫຼິ້ນນຳ. ຈາກເຮືອນເຈົ້າໄປນີ້ຈັກຫຼັກ? ປະມານ 2 ຫຼັກນີ້ແຫຼະ. ລີເຈືອງ ຍ່າງມາກໍຮອດ ຍ່າງຮອດ. ໂອເຄ ພີ່ນ້ອງເອີຍເນາະ ໄປ ເຮົາຂໍໂຕເດີນທາງກ່ອນບາດນີ້ ມາເອົາຢາດີນຳພໍ່ນ້ອງເມກເພິ່ນເນາະ ເປັນຢາດີ ນິ້ວ ໝາກໄຂ່ຫຼັງບໍ? ແມ່ນແລ້ວເນາະ ໝາກໄຂ່ຫຼັງ ໝາກໄຂ່ຫຼັງ ພີ່ນ້ອງ ກະແລ້ວແຕ່ຄືລາວເວົ້າຫັ້ນແຫຼະ ຜູ້ຖືກຜູ້ບໍ່ ຜູ້ກິນຖືກກະຖືກ ຜູ້ບໍ່ຖືກກະບໍ່ຖືກ ເປັນຢາແມ່ນເປັນຕັບດີ ຕັບດີ ອັນນີ້ກະມີ ຖ້າບຸນຮອດຈອດເຖິງກະຄືຊິດີຊິເຊົາ ຜູ້ບໍ່ດີບໍ່ເຊົາກະແລ້ວແຕ່ ຕອນນັ້ນກະໄດ້. ໄປ ຢູ່ດີມີແຮງ ສະບາຍດີປີໃໝ່ເດີພີ່ນ້ອງເດີ. ດຽວເຮົາກໍຊິໄປເຮັດວຽກເຮັດງານຕໍ່ເນາະ ມາກັບບ່າວໂກ ບ່າວຍາວ ໂດຍ ສາມຄົນມາ ໂດຍ ເທື່ອທີສອງ ມາເຮືອນນ້ອງເມກນີ້ກໍໄດ້ ແລ້ວຈັ່ງວ່າກັນ. ສະບາຍດີປີໃໝ່ລາວພີ່ນ້ອງ ບາຍບາຍເດີ. ບາຍ.